ຮຶບ ຮຶບ ບ້ານເຮົາມັນກະສ່ຳເຮົານີ້ລະນາ. ໄປຊື້ນ້ຳກ່ອນໄດ້ເວີຍ. ຢາກນ້ຳແຮງ. ຮະ? ຢາກນ້ຳແຮງ. ແມ່ນ ນ້ຳກິນເບິດເດ້. ຊື້ນ້ຳຊື້ຂະໜົມໄປຝາກເພິ່ນກ່ອນ. ພານ້ອງເບວຊິ່ງກ່ອນພີ່ນ້ອງເອີຍ. ປ່ຽນກ້ອງລະ. ໂອ້ ຈັບ. ໄປ ຢຸດກ່ອນກໍໄດ້. ໄປ ໄປ ພີ່ນ້ອງເອີຍເນາະ. ເອົ້າ ຮຶບ ຮຶບ ໂອ້ ບໍ່ໄດ້ມາທາງນີ້ດົນເລີຍ ດົນແຮງຈົນລືມ ພີ່ນ້ອງເອີຍເນາະ. ຕັ້ງແຕ່ເພິ່ນຍັງບໍ່ທັນໄດ້ ເປັນຫຍັງ ຈົນລືມວ່າຊັ້ນຊະ. ນ້ອງບໍ່ໃຊ່ບໍ່ໄດ້ມາທາງນີ້ນີ້. ມື້ນີ້ມີເວລາ ເວລາ ເລີຍພາເອັຟຊີເຂົ້າໄປຊົມກ່ອນພີ່ນ້ອງເອີຍ. ຮຶບ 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 ໂອ້ຍ ລົດກະເບາະແຂນຊ້ຳຕິ. ເຈັບກົ້ນຄ່ະພີ່ນ້ອງ ເຈັບກົ້ນເຈັບດາກ. ຮຶບ ສູງກະ ດິນອ່ອນລະຫວານີ້ບໍ່? ຮຶບ ໂອ້ ຢາກລົ້ມເວີຍ. ຄັນຄົນຂີ່ບໍ່ແຂງແນ່ນີ້ ລົ້ມ ຢາກຂັບຍາກ. ຮຶບ ຮຶບ ຢາກໄດ້ເດ້ເນາະ ມີເງິນເຮັດຄືໝູ່ເດ້ພີ່ນ້ອງເອີຍ. ແຕ່ຕອນນີ້ນີ້ລົດຊິຂີ່ທຳມະດາຍັງບໍ່ມີ. ຍາກຈົນຂີ່ ດຽວນີ້ກໍໄດ້. ຍົວະໃຫ້ນ້ອງເບວ ຍົວະແມ່ຊື້ເດີ. ໄດ້ເດີເນາະ. ຍົວະໃຫ້ແມ່ຈະຜ່ອນໃຫ້. ຢາກໄດ້ລົດຈັກພີ່ນ້ອງເອີຍ. ໂອ້ ໃຜຢູ່? ບໍ່ມີໃຜຢູ່ ມີແຕ່ເດັກນ້ອຍແຫຼະ. ອ້າວ ໂຕຂ້າງເມືອແລ້ວ. ເມືອແລ້ວ. ອອກໄປເຮືອນນ້ອຍ. ເຈົ້າເຂົ້າໄປແຕ່ດົນແລ້ວ? ດົນເຕີບແລ້ວ. ໂອເຄ ໂອເຄ. ແຕ່ເດັກນ້ອຍຕິ. ໄປ ເຂົ້າໄປເບິ່ງໜ້ອຍໜຶ່ງພີ່ນ້ອງເອີຍ ກະເທີນມາແຫຼະ. ປຶບ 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 ຊຸບ ໂອ້ຍ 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 ຈັບກ້ອງດີໆເດີ ບໍ່ລົ້ມດອກ. ຊຸບ ກ້ອງບໍ່ໃສ່ຂ້ອຍ ມັນຊິສັ່ນ. ເອັຟຊີເພິ່ນຊິລາຍຕາ. ຕີນລົດອ່ອນແຮງ ກອມສຽກເຈີດ. ມີປາກ ຮຶບ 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 ຢ່າພາດ ຮຶບ ໄປ ທາງກໍ ຢ້ານບໍ່? ຢ້ານ ສະເບວຢ້ານ ບໍ່ແມ່ນສາຍລຸຍຂະໜາດນັ້ນ. ຮຶບ ມາກັບເຈົ້າເສຍນີ້ ຄັນມາຜູ້ດຽວນີ້ ເຫາະແລ້ວຂ້ອຍເຮັດນີ້. ມັນມີອັນກັນຂີ້ຕົມຢູ່ຕິທາງຫຼັງວະ? ບໍ່ໄດ້ສັງເກດຊ້ຳ. ເປື້ອນເບິດແລ້ວນີ້ ຄັນຂີ່ລົດນີ້. ຮຶບ ຊຸບ ຊຸບ ໃສ່ ຈັບກ້ອງ ຈັບໄດ້ນີ້. ເອົາ ກໍຈັບໄວ້ນີ້ແຫຼະ ຄືຖືກ ຮຶບ ຮຶບ. ໂອ້ ກ ກ້ແລ້ວ ໃກ້ແລ້ວ ຮຸບ ຮຸບ ເດ ມາຫາເຮົາດູ ເດ ກໍມາຫາເຮົາ. ສູ້ໆ ອົດເອົາກ່ອນ. ມື້ນີ້ຂີ່ລົດຈັກ ມື້ອື່ນກໍຂີ່ລົດຈັກຄືເກົ່າ ມື້ອື່ນຂີ່ຫ້າງ ມື້ອື່ນນະ. ຮອດແລ້ວ ຮອດແລ້ວ. ຂ້ອຍໄດ້ ຂ້ອຍໄດ້. ຮຶບ ຮຶບ ຮອດແລ້ວ ປິ່ນໄປ. ຮຶບ ຮຶບ ປາໂທ້ ບໍ່ໄດ້ມາແຕ່ດົນເນາະ. ຄັບ ໂອ້ ບັນຍາກາດ ອາກາດດີເດ້. ປາໂທ້ ກວ້າງເນາະ ອ່ອນດິນກວ້າງ. ໂອ້ ສະບາຍດີ ສະບາຍດີ. ຂາຍບໍ່ຄວາຍນີ້ ງົວນີ້ ຂາຍຢູ່ບໍ່? ຮະ? ແພງມັນ. ໂອ້ ງົວເພິ່ນຫຼາຍເນາະ. ເລື່ອງຜູກງົວເນາະ ໂຕລະ 5000 ຂາຍບໍ່? ແມ່ນເບິດເລີຍບໍ່ນີ້? ແທ້ນ້ອງໄປໃສເບິດເລີຍ? ໂອ້ຍ ນ້ອງຍັງໄປອາບນ້ຳ. ໄປອາບນ້ຳຢູ່ໃສ? ນ້ຳສ້າງ. ອໍ ໄກບໍ່? ໄກແລ້ວ ອໍ ໄປໝາກສີພຸ້ນ. ໃຜຢູ່ຊະ? ອີກັບໃຜ? ນ້ອງອີກັບນ້ອງປາ. ປ້າໄປເຮືອນ ປ້າໄປເບິ່ງເຮືອນແດ່ປ້າ. ປ້າ ມາແມ່ນຈົນຊິແລ້ວເລີຍເນາະ. ໂດຍ. ໄປ ໄປ. ຮຸບ ຮຸບ ໂທ້ ເອົ້າ ຜູ້ໃດຊັ້ນນີ້? ຜູ້ໃດເຮີ້ຍ? ອັນນີ້ບໍ່ ຜູ້ທີ່ວ່າໄດ້ລູກແຝດລູກຫຍັງຊະ? ວ່າທຳມະໄຊກໍບໍ່ໄດ້ເຂົ້າມາແຕ່ດົນ ບໍ່ຄ່ອຍຮູ້ຫຍັງພີ່ນ້ອງເອີຍ. ດິນລົມເລີຍ. ປາໂທ້ເນາະ ມາແຕ່ດົນພີ່ນ້ອງເອີຍ ຖືວ່າແລ້ວຮຽບຮ້ອຍແລ້ວບໍ່ ກໍ່ນີ້ບໍ່? ຂີ່ລົດເລາະເບິ່ງເລີຍ ຂີ່ລົດເລາະ. ກໍ່ແລ້ວໄດ້ບໍ່ນີ້? ໂອ້ ຄັກໆໆໆໆເນາະ. ຮຽບຮ້ອຍກໍ່ເນາະ ອ້ອມແລ້ວພີ່ນ້ອງເອີຍ. ໂອ້ ໂທ້ ປຶບ ລົງ ອັນວ່າຂາຍາວເດ້ນີ້ເນາະ. ຈຶ່ງອົດເບົານິ້ວມາພີ່ນ້ອງ. ປຸ້ຍ ໂດຍ ກາບທັກທາຍສະບາຍດີເດີພີ່ນ້ອງເດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນພີ່ນ້ອງເອີຍ ເບິດສູ່ໝ່ອງສູ່ບ່ອນ ວ່າຊິຢູ່ພາຍໃນ ແລະ ກະຢູ່ທາງຕ່າງປະເທດເນາະ ກະພົບພໍ້ກັນກັບຊ່ອງສາຍກົກສາຍບຸນອີກຄືເກົ່າເຊັ່ນເຄີຍພີ່ນ້ອງເອີຍ ກະພົບພໍ້ກັນກັບນ້ອງພັດໄຊເນາະ. ໂທ້ ມາບັດນີ້ຈົນຊິແລ້ວເນາະ. ໂອ້ ຄັກອີ່ຫຼີອັນນີ້. ຮຶບ ຝາກເພິ່ນ ໂທ້ ໃສ່ກະຈົກເນາະ. ໂອ້ ຄືດອກເຮືອນນ້ອງນ້ອຍ ຕອນນ້ອງພັດໄຊຢູ່ໂຮງແຈ້ງ ຄືດອກເຮືອນນ້ອງຕ້ອຍ ໃສ່ກະຈົກ. ໂອ້ ເພິ່ນປິດແລ້ວນະ ເພິ່ນຍິງອາແດັບໃສ່. ມັນຈັກອາແດັບ ອາແດັບ ຊິລິໂຄນເສີຍ. ບໍ່ໄດ້ເຫັນດົນເຕີບ ໂດຍ ເຂົາກໍໃຫຍ່ໄປແລ້ວບັດນີ້. ໂດຍຈ້ະ. ອີ່ຫຍັງເກາະ? ນາງປາ ນາງອີ. ກັບ ປາກັບອີ. ໂດຍ ຖ້າອາບເອົານ້ຳນຳແມ່. ໄປ ໄປ ເບິ່ງມາເບິ່ງທາງພີ້. ໃຊ້ຊ່າງເມືອເບິດແລ້ວບໍ່? ຊ່າງເມືອຕາເວັນພຸ້ນ. ໂອ້ ເທພື້ນແລ້ວ ແລ້ວເພິ່ນກໍເມືອ. ເທພື້ນແລ້ວ. ໂດຍ. ໂອ້ ຄືວ່າກ່ອນນີ້ແລ້ວແຕ່ດົນລະ. ເພິ່ນຫາກັນວານ ມັນເທພື້ນ ເພິ່ນມາແຕ່ເທພຸ້ນ. ກໍ່ແລ້ວວານນີ້ບໍ່? ໂດຍ. ບັດນີ້ເພິ່ນເທພື້ນ ພີ່ນ້ອງເອີຍ. ຢຽບໄດ້ແລ້ວບໍ່ນີ້ບໍ່? ຍັງບໍ່ແຫ້ງ. ຍັງບໍ່ແຫ້ງບໍ່? ໂອ້ ຖືວ່າເທພື້ນແລ້ວຮຽບຮ້ອຍເນາະ. ໂດຍ. ສອງຫ້ອງນອນ. ໂດຍ. ສອງຫ້ອງນອນ ຫ້ອງໂຖງ ແບບນີ້ເລີຍພີ່ນ້ອງເອີຍ. ໂອ້ ພໍດີງາມເດ້ຫ້ອງໂຖງນີ້ເນາະ. ເຮືອນນ້ອງນ້ອຍພຸ້ນ ຫ້ອງໂຖງໜຶ່ງໄດ້ຈົ່ງໜ້າບ້ານ ອັນນີ້ບໍ່ມີໜ້າບ້ານ. ກໍຢາກ ແບບນີ້ກໍງາມເດ້ ກໍ່ມາແບບນີ້ກໍເນາະ. ວານເພິ່ນເທຫ້ອງນັ້ນ. ໂອ້ ມື້ນີ້ເພິ່ນເທຫ້ອງນີ້ກັບນີ້. ຖືວ່າບລັອກນີ້ເຫຼືອບໍ່? ໂດຍ. ໂອ້ຍ ຊິໄດ້ພາກັນຢູ່ເຮືອນງາມແລ້ວບາດນີ້ເນາະ. ໂດຍ. ໂອ້ຍ. ໂດຍ ເພິ່ນລະລູກ ບຸນເດ້ນີ້ເນາະ. ໂດຍ. ເພິ່ນເຫັນເພິ່ນກໍອີ່ຕົນນ້ອງໆເພິ່ນຫັ້ນແຫຼະ ນ້ອງເອີຍ. ເຮົາກໍບໍ່ໄດ້ເຂົ້າມາແຕ່ດົນ ຈື່ຢູ່ບໍ່? ຈື່ ຊື່ແນວໃດ? ບ່າວໄລ. ຮະ? ບ່າວໄລ. ບ່າວໄລ ແມ່ນບໍ່? ອ່ະ ຈັບ ແມ່ນບໍ່? ເຮົາຊື່ບ່າວໄລບໍ່? ແມ່ນກະນ້ອຍ. ໝັ້ນໃຈ? ໂດຍ. 100% ບໍ່? ເອົາ ໃຫ້ໂອກາດອີກເທື່ອໜຶ່ງ ເຮົາຊື່ຫຍັງ? ຮະ? ເວົ້າດູນາງອີ. ວ່າໃຜຈື່ຊື່ອ້າຍໄດ້? ອ້າຍຊື່ຫຍັງ? ຊື່ພັດໄຊ. ໂອ້ ບໍ່ໄດ້ຕອບຖືກ. ເອົາ ໃຫ້ຖົງໃຫຍ່ເລີຍ. ເອົາ ຕອບຖືກ ໃຫ້ຖົງໃຫຍ່. ໂອ້ ຈື່ເນາະ. ເບິ່ງຊົງຜົມ ຂ້າຄືຊົງຜົມລາວ. ແມ່ເຖົ້າບໍ່ຈື່ຮອດກັນເນາະ ປານນັ້ນວ່າຈື່ເນາະ. ໂອ້ຍ ເອົາ ໃຫ້ແບ່ງກັນກິນເດີ. ໂອ້ ບໍ່ໄດ້ເຂົ້າມາດົນຈົນລືມກັນເລີຍເນາະ. ແຕ່ວ່າເອົາເຮືອນໃຜຊະນີ້? ລົງມາພີ້ກໍໄດ້ແມ່ ລົງມາພີ້. ເຮືອນຂອງແມ່. ຫຶ? ຂອງບ່າວບີ ບ່າວບີເພິ່ນຊື້ສັງກະສີໃຫ້ກັບຜ້າກະຈາດ. ໃຜຊະນະ? ລູກສາວ. ລູກສາວເຈົ້າບໍ່? ໂດຍ. ຜູ້ທີ່ວ່າໄປເຮັດງານຢູ່ໄທນະ? ໂດຍ. ເພິ່ນກັບມາແລ້ວ? ກັບມາ. ໄດ້ລູກນ້ອຍ. ໂອ້ ໄດ້ລູກນ້ອຍ. ໂດຍ. ໂຕວ່າຝາແຝດຫະບໍ່? ໂດຍ. ອັນນີ້ຫາແມ່ໃຜເກາະ? ແມ່ນ້ອງ ນ້ອງເພິ່ນນີ້ບໍ່? ບໍ່ ແມ່ຂອງເພິ່ນໄປເອົານ້ຳ ນ້າສາວ. ແມ່ຂອງໃຜແຫຼະ? ແມ່ຂອງນ້ອງຫຍັງ? ແມ່ຂອງນ້ອງອີ ອັນໂຕເປັນແມ່ຮ້າງຫະ. ໂຕນີ້ລະຜົວເພິ່ນຢູ່. ໂຕນີ້ຍັງມີຜົວຢູ່? ໂດຍ. ໂອ້ ຄົນລະຄົນເນາະ ເຮົາຄິດວ່າຄົນດຽວກັນ. ໂດຍ. ຜູ້ນັ້ນບັດໃຫຍ່ ເອື້ອຍຜູ້ນີ້. ແມ່ຂອງນາງໂອແຫຼະ ໃຫຍ່ ເອື້ອຍໃຫຍ່. ໂດຍ. ເອົານ້ຳນຳນ້ອງເຂີຍ. ບໍ່ໄດ້ເຂົ້າມາແຕ່ດົນ ປ່ຽນແປງໄປຫຼາຍເນາະ. ໂດຍ. ໂອ້ຍ ຖືວ່າເຮືອນກໍຈົນຊ່ຳວ່າ ໂດຍ ຊິແລ້ວແຫຼະພີ່ນ້ອງເອີຍ. ໂດຍ. ມາອີກບັດໜ້າຈັກວ່າແລ້ວເລີຍບໍ່ຈັກນີ້. ເຮົາກໍບໍ່ຄ່ອຍມີເວລາໄດ້ເຂົ້າມາທາງນີ້ ໂດຍ ເຮົາກໍໄດ້. ເພິ່ນວ່າເຮັດຮອດໃສນີ້? ຈັກນຳເພິ່ນ. ບໍ່ຮູ້ຈັກ ເຈົ້າຂອງເຮືອນກໍບໍ່ຈັກຊ້ຳ. ແລ້ວ ແຈ້ງຢູ່ບໍ່? ມີແຕ່ເພິ່ນລົມກັບຊ່າງກັບຫຍັງບໍ່? ໂດຍ. ເຈົ້າຂອງເຮືອນນີ້ບໍ່ຮູ້ຈັກຊ້ຳນາວ່າເພິ່ນເຮັດໃຫ້ຮອດໃສ ພີ່ນ້ອງເອີຍ. ເຮັດໃຫ້ສ່ຳໃດກໍເອົານະເນາະ. ໂດຍ. ຈັກ. ໂອ້ຍ ນີ້ມາຢືນຂ້າງພີ້ກໍໄດ້ຊະເບວ. ມາພີ້ ຍັບມາພີ້. ໂອເຄ. ໂອ້ ຄັກແລ້ວ. ແຕ່ວ່າສູງເນາະ. ໂດຍ. ມັນຕ້ອງໄດ້ເຮັດຫົວຄັນໄດຂຶ້ນອີກພີ່ນ້ອງເອີຍ. ໂດຍ. ສູງ ສູງ ພຽງແອວພຸ້ນນະ. ໂດຍ. ໂອ້ ພໍດີພຽງແອວ ພໍດີພຽງກົ້ນເລີຍ. ຄານເພິ່ນກໍໄດ້ ຕ້ອງໄດ້ໃສ່ຫົວຄັນໄດສາມສີ່ຂັ້ນພຸ້ນເດ້ນີ້ ຈັ່ງຊິຂຶ້ນໄດ້ເນາະ. ໂດຍ. ມີເພິ່ນເອົາໄມ້ກາດຂຶ້ນ. ໄປ ປະທາງເທິງຫົວບັດບໍ່ສູງປານໃດ. ແມ່ນບໍ່? ໂດຍ. ແມ່ນແລ້ວ ມັນນູນລົງເດ້. ໂດຍ. ຄ່ອຍລົງເນາະ. ມັນຄ່ອຍ ທາງນີ້ມັນຕ່ຳ. ອັນນີ້ກໍເປັນອີກເຄສໜຶ່ງພີ່ນ້ອງເນາະ ທີ່ວ່າທາງທີມງານເຮົາໄດ້ຊ່ອຍເຫຼືອເຮັດເຮືອນເຮັດຊານໃຫ້ພີ່ນ້ອງເອີຍ. ໂອ້ ເຮືອນເກົ່າເພິ່ນກະຫຼັງນັ້ນ ນ້ອຍໆພຸ້ນແຫຼະ ພາກັນຢູ່ຈັກຄົນເກາະ? ຢູ່ 13 ລູກ. 13 ຄົນເນາະ ເພາະວ່າມີແຕ່ເດັກນ້ອຍນະພີ່ນ້ອງເອີຍ. ແລ້ວບັດນີ້ຜູ້ໃຫຍ່ ຜູ້ຫຼັກຜູ້ໃຫຍ່ທີ່ເພິ່ນເຫັນ ເພິ່ນກໍເລີຍອີ່ຕົນນ້ອງໆເພິ່ນກັບຜູ້ໃຫຍ່ທາງເບົາລີທີ່ເປັນຄົນສ້າງໃຫ້ພີ່ນ້ອງເນາະ. ເຮືອນຫຼັງນີ້ກໍຫຼາຍຄົນຢູ່ ຄືວ່າເຂົາ ບາບີກໍມີເນາະ. ໂດຍ. ບໍ່ເປັນຫຍັງຫັ້ນແຫຼະພີ່ນ້ອງເອີຍ. ມີຫຼາຍຄົນຢູ່ພີ່ນ້ອງເອີຍ ທີ່ວ່າສ້າງເຮືອນຫຼັງນີ້ກໍໄດ້. ດີໃຈຢູ່ບໍ່? ດີໃຈຢູ່ລູກເອີຍ ດີໃຈ. ຊິບໍ່ໄດ້ປົບຟ້າປົບຝົນແລ້ວບັດນີ້ເນາະ. ໂດຍ. ຝົນຕົກກໍຊິ ໂດຍ ນອນສະບາຍເຊີຍ ໂດຍ ຂາຂຶ້ນຫ້າງເຊີຍແລ້ວບັດນີ້. ໂດຍ. ແມ່ຜູ້ບໍ່ມັກຢ້ານຜະດັງນີ້ລູກເອີຍ. ເອີຍ ເອົ້າ ຖືວ່າໃກ້ແລ້ວເນາະ. ປະຕູ ໂດຍ ຊ່າງເພິ່ນໃສ່ປ່ອງອ້ຽມ ເພິ່ນໃສ່ເປັນແກ້ວເນາະ. ໂດຍ. ເພິ່ນໃສ່ເປັນແວ່ນພີ່ນ້ອງເອີຍ ເປັນກະຈົກ ກໍງາມເດ້ເນາະ. ກໍຫຼັງແລກອີກທີ່ວ່າ ຕັ້ງແຕ່ເຮັດເຂດຊ່ວຍເຫຼືອມາ ທີ່ວ່າເພິ່ນໃສ່ປະຕູກະຈົກໜ້າຕ່າງເປັນແກ້ວຫັ້ນນະພີ່ນ້ອງເນາະ. ເນາະ ຫ້ອງນ້ຳຫ້ອງໃນຫັ້ນແລ້ວແຕ່ດົນເນາະ. ໂດຍ. ໃຊ້ຢູ່ບໍ່? ໃຊ້ຢູ່. ໂອ້ ຢ້ານວ່າເຮັດ ຢ້ານວ່າເຮັດໃຫ້ບໍ່ໃຊ້ ເຂົ້າແຕ່ປ່າຄືເກົ່າ. ໃຊ້. ເພາະວ່າ ໂອ້ ລູກ ຄືນ້ອງນ້ອຍກໍເຮັດຫ້ອງນ້ຳໃຫ້ກໍເຂົ້າປ່າຄືເກົ່າພີ່ນ້ອງເອີຍ. ໂດຍ. ນ້ຳໃນກໍອອກແຮງຢູ່ບໍ່? ອອກແຮງຢູ່ ໃຊ້ທຳມະດາ. ໄປເອົານ້ຳສ້າງນີ້ ເອົາມາຫຍັງນ້ຳສ້າງ? ນ້ຳສ້າງເອົາມາໃຫ້ນ້ຳກິນລູກເອີຍ. ທີ່ວ່າໄປຕັກນີ້ໄດ໋. ໂດຍ. ຢ້ານວ່າກິນນ້ຳສ້າງໂຕນີ້. ໂຕນີ້ມັນໝິ່ນບໍ່? ມັນມີກິ່ນບໍ່? ບໍ່ໄດ້ເໝັນ ບໍ່ໄດ້ເໝັນລູກເອີຍ. ກໍທຳມະດາຢູ່. ໂດຍ. ດຳນາແລ້ວແຫຼະບໍ່? ແລ້ວແລ້ວ. ໂອ້ ແລ້ວ ຜົນດີໆ ຫົວແລ້ວຮຽບຮ້ອຍ ນາຕາກ້າແລ້ວກໍເນາະ. ມັນໃສ່ກໍບໍ່ໄດ້ສູ່ເຂົ້າມາ ພີ່ນ້ອງເອີຍ. ໂດຍ. ເອົ້າ ກໍດີໃຈນຳເນາະ ເພິ່ນ ໂດຍ ໄດ້ເຮືອນໄດ້ຊານກໍໄດ້ ບຸນເພິ່ນຫັ້ນແຫຼະ ພີ່ນ້ອງເອີຍ. ໂດຍ. ບຸນໃຜບຸນມັນເນາະ ຜູ້ໃດເຮັດແນວໃດກໍໄດ້ແນວນັ້ນ ພີ່ນ້ອງເນາະ. ເຮັດດີກໍໄດ້ດີ ເຮັດຊົ່ວກໍໄດ້ຊົ່ວ ພີ່ນ້ອງເອີຍ. ອັນນີ້ນ້ອງພອນໄຊເຊື່ອໄດ້ວ່າມັນມີແທ້ມີຈິງ ພີ່ນ້ອງເນາະ. ການທີ່ເຮົາເຮັດດີ ມັນກະຊິໄດ້ຮັບແຕ່ສິ່ງດີໆ ພີ່ນ້ອງເນາະ. ປູກຫຍັງຊັ້ນນະ? ສວນຫຍັງຫັ້ນນະ? ປູກໝາກສາລີ ມັນຕາຍໝົດແລ້ວລູກເອີຍ ມັນແດດ. ອໍ ປູກສາລີ. ໂດຍ. ບໍ່ເປັນຊ້ຳບໍ່? ໂອ້ຍ ບໍ່ເປັນລູກ ມັນຕາຍໝົດ. ມັນຕາຍຕອນມັນແດດ. ຖືວ່າເຮືອນລາວກະພໍດີງາມ ພີ່ນ້ອງເນາະ ແຕ່ກະສ່ຳໆກັນກັບເຮືອນນ້ອງນ້ອຍຫັ້ນແຫຼະ ພີ່ນ້ອງເອີຍ. ສ່ຳໆກັນ ແຕ່ວ່າເຮືອນນ້ອງນ້ອຍເພິ່ນບໍ່ໄດ້ກໍ່ຫ້ອງທາງໜ້າຊື່ ມັນກໍເລີຍຄືແບບນ້ອຍ. ອໍ ເບິ່ງ ເພິ່ນມາປູກ ໄດ້ຫ້ອງນ້ຳເພິ່ນກະ ແຕ່ວ່າເພິ່ນເຮັດໄກເຮືອນແດ່ ຫ້ອງນ້ຳນີ້ ພີ່ນ້ອງເນາະ. ນ້ອງເບວເຂົ້າມາຈັກເທື່ອເລີຍ? ເຂົ້າມາລ່າສຸດຕັ້ງແຕ່ເພິ່ນກຳລັງເທຄານພຸ້ນ ຈັກແມ່ນບໍ່? ແຕ່ກີ້ພຸ້ນ. ຈົນບໍ່ຈື່. ດຸເດ້ພີ່ນ້ອງເນາະ ເບິ່ງເດ້ສວນເພິ່ນ ດຸບໍ່ດຸກໍເບິ່ງເອົາພີ່ນ້ອງເນາະ ສວນຜັກສວນຫຍ້າເພິ່ນ. ໂຕພຸ້ນອັນຈຸມໂພນ ຕອນນັ້ນຜັກຊະແງະ ຫາກະແຕກຕາ. ຍັງບໍ່ຢູ່. ນີ້ແຫຼະ ປູກພໍໄດ້ຢູ່ໄດ້ກິນເນາະ ຜູ້ໃດເປັນສວນໜຶ່ງແລ້ວນັ້ນນະ ໝາກກອກໝາກກ້ວຍ ບັດມັນໃຫຍ່ນີ້ແຮ່ງຊິເມື່ອຍເວົ້ານີ້ເນາະ. ໃຄກໍຢູ່ລະ. ດິນກວ້າງເຮັດໄດ້ຫຼາຍຢ່າງຢູ່. ໂດຍ. ແມ່ນຢູ່ ຫາກະຫງາຍເບ້ຍຂຶ້ນ. ໂດຍ ຢູ່ໄຮ່ຢູ່ນາກະບໍ່ຢູ່ແລ້ວ ບັດນີ້ເຮືອນກະແໜ້ນໜາແລ້ວເນາະ. ໂດຍ. ມີແຕ່ອະນາຄົດມີເງິນມີຄຳ ດຶງໄຟມາບາດນີ້. ໂດຍ. ດຶງໄຟມາໃຫ້ມັນແສງສະຫວ່າງ ພີ່ນ້ອງເອີຍ. ທີ່ເພິ່ນຢູ່ປັດຈຸບັນນີ້ກໍເປັນໄຟໂຊລາເຊວເນາະ. ໂດຍ. ບໍ່ໄດ້ມີໄຟມີຫຍັງໃດ. ຄືເຮືອນລູກສາວຜູ້ນີ້ ເພິ່ນຢູ່ກັບຜົວບໍ່? ກັບລູກນ້ອຍເພິ່ນນີ້ບໍ່? ລູກນ້ອຍ ພໍ່ແມ່ນອນຕູບພຸ້ນ. ໝໍເອື້ອຍນອນເຮືອນລົດຢູ່ເລົ້າ. ນອນເທິງຖຽງນະ ເຖົ້າ. ເອົາ ເອື້ອຍກໍມາເລີຍ. ມານຳດຽວໝົດ. ໂອ້ ເຮັດຢາແລ້ວ ແລ້ວກໍມາ. ມາເບິດແລ້ວເນາະ. ໂດຍ. ພາກັນຢູ່ນີ້ເບິດເລີຍ. ປັດຈຸບັນນີ້ຈັກຄົນແຫຼະ? 13. 13 ບໍ່? ໂດຍ. ໂອ້ 13 ແລ້ວຜູ້ນັ້ນກໍສອງ. ນະ ພີ່ນ້ອງເອີຍເນາະ ດີໃຈນຳ ເຮົາກໍໄດ້. ໂດຍ ແຕ່ກີ້ຄິດຢູ່ ໂອ້ຍເນາະ ຈັກຊິເຮັດແນວໃດ ແຕ່ກະຖືວ່າໃກ້ຊິສຳເລັດແລ້ວພີ່ນ້ອງເນາະ ເປັນອີກໜຶ່ງເຂດພີ່ນ້ອງ ອີກໜຶ່ງຫຼັງ. ບາງເທື່ອ FC ຜູ້ໃໝ່ ຜູ້ທີ່ເພິ່ນຕິດຕາມນ້ອງພັດໄຊ ເພິ່ນຍັງບໍ່ທັນຮູ້ພີ່ນ້ອງເນາະ. ເອົາ ມີແຕ່ວ່າເຮັດດີຕໍ່ໄປເດີແມ່ຕູ້ເດີ. ໂດຍ ໂດຍ ສູ້ໆ. ໂດຍ. ການທີ່ເຮົາເຮັດດີມັນບໍ່ເສຍເປົ່າພີ່ນ້ອງເນາະ. ໂດຍ ມັນກະຕ້ອງມີຈັກມື້ ບໍ່ມື້ໃດກະມື້ໜຶ່ງ. ໄປ ເຮົາກັບກ່ອນມື້ນີ້ເດີ ມັນຄ່ຳແລ້ວ. ໂດຍ ໄປດີ ໄປດີ. ໂດຍ ມາໄວເມືອໄວ. ໂດຍ. ພຸ້ນແຫຼະ ມື້ໜ້າພຸ້ນແຫຼະຊິເຂົ້າມາຢ້ຽມໃໝ່ເດີ. ໂດຍ. ໂດຍ ໂດຍ ສະບາຍດີ. ໄປພີ່ນ້ອງເນາະ ດຽວນ້ອງພັດໄຊພາມາເບິ່ງໜ້ອຍໜຶ່ງເນາະ ເຮືອນຊານລາວກໍໄດ້ ຖືວ່າເປັນສອງຫ້ອງນອນພີ່ນ້ອງເນາະ ສອງຫ້ອງນອນ ໜຶ່ງຫ້ອງໂຖງ ຫ້ອງນ້ຳກໍຢູ່ພີ້ເນາະ ກໍໄກເຮືອນແດ່ ແຕ່ກະບໍ່ເປັນຫຍັງ ໄກເຮືອນກະເນາະ. ຖືວ່າຄັກໆ ພີ່ນ້ອງເນາະ. ໂຕ ເຮົາກໍຊິບໍ່ໄດ້ບໍ່ເນາະ ໂຕນີ້ຫາ 30 ນີ້ ຊິບໍ່ໄດ້ບໍ່ ຫາເງິນເຮັດເຮືອນຊັ້ນນີ້ເນາະ. ໂດຍ. ເຮີ້ຍ ຈັກເຮັດແນວໃດພີ່ນ້ອງເອີຍ ຍາກຫາເງິນທຸກມື້ນີ້. ເອົາລົດຈັກກ່ອນຕອນນີ້. ເອີ ເອົາລົດຈັກກ່ອນ ເພາະວ່າຕອນນີ້ບໍ່ມີລົດ ເອົາລົດຂີ່ໄປວຽກກ່ອນຕິ. ແມ່ນ ລົດ ຍາກຈົນຂີ່ຢູ່ພີ່ນ້ອງເອີຍ. ລົດສະເວວກໍໃຫ້ຂີ່ໄປວຽກ ສະເວວກໍໃຫ້ບ່າວພັດໄຊມາສົ່ງອີກ. ໂດຍ ໄປຊະ ມີແຕ່ວ່າສຳລັບຄລິບນີ້ເນາະ ໄປ ມາທາງພີ້ແຈ້ງໆ. ເອີ ເຊົ້ານີ້ກໍເບຣກຫຼຸດ. ເອີ ລົດແມ່ກໍທ່ຽວແຕ່ເປັນຫັ້ນເປັນນີ້ພີ່ນ້ອງ ມັນເກົ່າແຮງ. ເອີ ມັນກໍຄວັນແຕກແຫຼະ ມັນກໍຂີ່ໄດ້ບໍ່ ມັນກໍຂີ່ໄດ້ ເລື່ອງຂີ່ໄດ້ ແຕ່ວ່າມັນກໍເກົ່າຫັ້ນນະ ຄວັນກໍມັນຈັກເລີ່ມລວມ ແລ້ວກໍຫຼາຍຢ່າງຫຼາຍແນວ ນັ້ນແນວນີ້. ຕັ້ງແຕ່ເກີດແມ່ນບໍ່? ກໍບໍ່ແມ່ນວ່າຕັ້ງແຕ່ເກີດ ກໍປະມານ 2013 2012 13 ນີ້ແຫຼະ. ໄປ ມີແຕ່ວ່າຈັ່ງໃດກໍຈັ່ງຄ່ອຍວ່າກັນ ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ຂອບບຸນຂອບຄຸນທາງພໍ່ໆແມ່ໆ FC ຫຼາຍທີ່ເຂົ້າມາຮັບຊົມ ແລະ ເປັນກຳລັງໃຈທາງນ້ອງພັດໄຊຕະຫຼອດມາເດີພີ່ນ້ອງເດີ. ແລະ ໂດຍຜິດພາດປະການໃດ ຂໍໂທດຂໍອະໄພນຳ. ສຳລັບຄລິບນີ້ໄປແລ້ວ ສະບາຍດີ.